ນີ້ກະຊີວິດຂອງຄົນລາວຢູ່ຕ່າງແດນເນາະ. ຊອນນາລີເປັນຄົນລາວທີ່ມາອາໄສຢູ່ອາເມລິກາເນາະ. ອັນນີ້ກະແມ່ນບ້ານເຮືອນຂອງຂ້ອຍເນາະ, ອັນນີ້ກະແມ່ນໜ້າບ້ານຂ້ອຍເນາະ ວ່າຊີວິດຂອງຄົນຢູ່ອາເມລິການີ້ ເຂົາເຈົ້າຢູ່ກັນຈັ່ງໃດເນາະ. ແຕ່ສຳລັບຂ້ອຍນີ້ ຂ້ອຍຢູ່ແບບນີ້ເນາະ. ບ້ານຂ້ອຍກໍບໍ່ຄ່ອຍມີລົດແລ່ນເຂົ້າມາເທົ່າໃດ ເພາະວ່າມັນເປັນທາງຕັນເນາະ. ຄົນລົດແລ່ນເຂົ້າມານີ້ກໍຊິມາຢູ່ແຕ່ນີ້ຊື່ໆເນາະ, ບໍ່ໄດ້ອອກໄປ ມັນບໍ່ຊອດໃສ່ທາງໃຫຍ່ເນາະ ເພາະວ່າມັນຊິເປັນບ່ອນທີ່ງຽບສະຫງົບເນາະ ແລ້ວກໍຊິບໍ່ມີລົດໃຫຍ່ແລ່ນຜ່ານຫຼາຍ. ອັນນີ້ກໍແມ່ນຢູ່ຈັ່ງຊີ້ແຫຼະ ຢູ່ກັບກົກໄມ້ກົກຕອກ ຢູ່ນຳປ່ານຳພູຢູ່ໄປຊີ້ແຫຼະ. ແລ້ວກໍມີເຮືອນເຂົາເຈົ້າຢູ່ນີ້ ກໍມີສັດປ່າເນາະ ມີກະຕ່າຍ ແລ້ວກໍເມື່ອກີ້ນີ້ກໍມີກວາງມາເນາະ. ເມື່ອກີ້ນີ້ກໍມີກວາງມາຫຼັງບ້ານເນາະ ມາຫາກິນຫຍ້າກິນອັນນີ້ແຫຼະ ແຕ່ເຮົາກໍຕັດເນາະ ຕັດຫຍ້າຕັດຫຍັງໄປຊີ້ ກະກົກໄມ້ກົກຕອກເນາະ ໄປຈັ່ງຊີ້ ກໍມີຮົ່ມມີຮອຍມີອັນນີ້ໄປຈັ່ງຊີ້ເນາະ ຢູ່ນຳປ່ານຳພູໄປຊີ້. ກໍເຄີຍເຫັນໃນເມືອງນຳໝູ່ຢູ່ບໍ່? ກໍເຫັນຢູ່ເນາະ ກໍເຂົ້າໄປໃນເມືອງ ໄປເຮັດລາເຮັດການ ກໍໄປໃນເມືອງເນາະ ເຮັດລາເຮັດການ ເຮັດການເຮັດຫຍັງເນາະ ເຮັດການເນາະ. ກໍໄດ້ຍິນຢູ່ເນາະ ເມືອງລາວ ກໍຫຼາຍຄົນເຂົາເຈົ້າວ່າ ເອີ ຄົນລາວຢູ່ນີ້ເຮັດການຈັ່ງຊັ້ນຈັ່ງຊີ້ເນາະ. ກໍໂອເຄຢູ່ໄດ໋ ຊອນນາລີກໍເຮັດການຢູ່ກັບເຄື່ອງໂຮງໝໍເນາະ ເຄື່ອງໂຮງໝໍ ເຄື່ອງທີ່ວ່າແຍ່ຫົວໃຈ ແຍ່ຄົນທີ່ວ່າເປັນເສັ້ນເລືອດຕັນບໍ່ ອີ່ຫຍັງຊີ້ຫັ້ນນະ ເປັນເຄື່ອງໂຮງໝໍເນາະ. ຊອນນາລີກໍໄດ້ເຮັດວຽກກ່ຽວກັບເຄື່ອງໂຮງໝໍເນາະ ກໍສະອາດເນາະ ກໍສະອາດ ກໍອັນນີ້ເນາະ. ອັນນີ້ກໍບ້ານເຮືອນເນາະ ບ້ານເຮືອນບ່ອນຢູ່ອາໄສເນາະ. ນີ້ກໍໜ້າບ້ານເນາະ ໜ້າບ້ານ ມາກໍບໍ່ໄດ້ເຮືອນຫຼັງໃຫຍ່ຫຼັງໂຕຄືອັນນີ້ດອກ ກໍພໍໄດ້ຢູ່ເນາະ ກໍພໍໄດ້ຢູ່ເນາະ. ນີ້ກໍຊີວິດຂອງຄົນລາວທີ່ມາຢູ່ຕ່າງແດນ ບ້ານເພິ່ນເມືອງເພິ່ນເນາະ. ອັນນີ້ກໍແມ່ນຂ້ອຍກໍຊິຢູ່ປົນປ່າໄປຈັ່ງຊີ້ເນາະ ປົນປ່າໄປ. ອັນນີ້ກໍເຮືອນເນາະ ເຮືອນເຮົາເອງ ເພາະວ່າຊິຖ່າຍທາງໜ້າລົດໃຫ້ເບິ່ງບໍ່ໄດ້ເນາະ ເພາະວ່າເພິ່ນວ່າມັນ ຍີ່ຫໍ້ລົດນີ້ບໍ່ໃຫ້ເອົາລົງຈັ່ງຊັ້ນຈັ່ງຊີ້ເນາະ ກໍເລີຍບໍ່ໄດ້ເອົາລົງເນາະ. ກໍຊິເຫັນໄປຈັ່ງຊີ້ເນາະ ກໍຮູບເຮືອນຮູບຊານກໍເປັນໄປຈັ່ງຊີ້ເນາະ. ກົກໄມ້ຕົກຕອກ ຕາເວັນກຳລັງເລີ່ມຕົກເນາະ ຕອນແລງເນາະ. ອອກມາຫົດດອກໄມ້ເນາະ ຫົດດອກໄມ້ ຫົດດອກໄມ້ແລ້ວກໍມາ. ຂ້ອຍກໍມີໝີມາຢູ່ໄດ໋ພວກເຈົ້າ ໝີດຳໂຕໃຫຍ່ໆນະ ມັນກັບກາຍມາຢູ່ໄດ໋ບ້ານຂ້ອຍນະ. ເອີ ເຫັນມາຢູ່ເນາະ. ແລ້ວກໍເຮືອນຕໍ່ໄປ ເຮືອນກໍບໍ່ໄດ້ໄກກັນປານໃດເນາະ ກໍໂອເຄຢູ່ເນາະ. ມັນກໍຫົນທາງມັນກໍເປັນເຫາະເປັນຮ່ອມລົງໄປເນາະ ເພາະວ່າຂ້ອຍຢູ່ມັນກໍຢາກຊິເທິງໆພູເດ້ໜ້ອຍໜຶ່ງ ກໍບໍ່ພູກະດັກກະດໍດອກ ຫາກແຕ່ກໍພູຢູ່ເນາະ. ບັດເວລາເຮົາລົງໄປຫັ້ນ ມັນກໍຊິເປັນຄ້ອຍລົງໄປເນາະ ກໍຊິເປັນຄ້ອຍລົງໄປ. ເວລາຝົນຕົກຝົນຫຍັງ ມັນກໍຊິໄຫຼລົງຈາກບ້ານຂ້ອຍນີ້ ໄຫຼລົງໄປແລ້ວກໍໄປພຸ້ນ ໄປພໍ້ກັນຢູ່ຮົ່ມພຸ້ນເນາະ. ສຽງກະຕ່າຍນ້ອຍມັນແລ່ນນະ. ຂ້ອຍກໍຊິມາຫົດດອກໄມ້ຂ້ອຍເນາະ ມາຫົດດອກໄມ້ຂ້ອຍຢູ່ນີ້ ຢູ່ນີ້ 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 ນີ້ດອກໄມ້ນີ້ກະເນາະ ປີໜຶ່ງປູກເທື່ອໜຶ່ງເນາະ ເພາະວ່າຍາມໃບໄມ້ປົ່ງມາ ເຮົາກໍເອົາມາປູກເນາະ ບັດຍາມສະໂນມາມັນກໍຕາຍເນາະ. ຊື້ໃໝ່ຕະຫຼອດ ປູກໃໝ່ຕະຫຼອດ. ພວກເຈົ້າ ຂ້ອຍຊິໃຫ້ພວກເຈົ້າເບິ່ງ ຕໍໄມ້ຂ້ອຍຕໍນັ້ນ ເຫັນບໍ່ ກົກໄມ້ຂ້ອຍ ຢູ່ຂ້າງລົດຂ້ອຍ. ນີ້ເຫັນບໍ່ ເບິ່ງຄືມີຕາ ມີຕາ ມີປາກ ຄືມີຄົນລີ້ຢູ່ໃນ. ຕອນທີແລກຂ້ອຍເຫັນຂ້ອຍກໍຢ້ານເນາະ ແຕ່ກໍບໍ່ແມ່ນເນາະ. ມັນເປັນຕໍໄມ້ທີ່ວ່າຕະກີ້ມັນເປັນອັນແໜງມັນອອກມາເນາະ ລະອັນມັນຕາຍ ມັນຕາຍແລ້ວມັນກໍເລີຍເປັນໂກນເຂົ້າໄປ ຄືຈັ່ງຕາຄົນເລີຍນະເນາະ. ຕອນທີແລກຂ້ອຍເຫັນຂ້ອຍກໍຢ້ານ ແຕ່ກໍບໍ່ແມ່ນເນາະ. ເອົາ ເພາະວ່າເຮົາຢູ່ນຳປ່ານຳພູເນາະພວກເຈົ້າ ກໍຢ້ານເດ້ຂ້ອຍກໍໄດ້. ກາງຄືນກໍບໍ່ກ້າອອກມາດອກ ເພາະວ່າມັນມີໝາປ່າເນາະ ບ້ານຂ້ອຍ.